ເອົາ ບາດນີ້ເຮົາກະຊິອວຍໄຊໃຫ້ພອນໃຫ້ແມ່ເພິ່ນ ພີ່ນ້ອງເອີຍ. ສາທຸເດີ ເຈົ້າຜູ້ທຳການຄ້າ ຫາກຳໄລໃຫ້ໄດ້ງ່າຍເດີແມ່ເດີ. ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍໃຊ້ກຳໄລນັ້ນໃຫ້ຮັ່ງມີ. ຍາມເຈົ້າຄ້າອັນນັ້ນ ຫຼື ເຈົ້າຄ້າອັນນີ້ ໃຫ້ລວຍມາກດອກເຫຼືອຫຼາຍ. ເງິນໃຫ້ໄດ້ເຫຼືອຟອງ ຄຳໃຫ້ໄດ້ເຫຼືອພາຍ ງ່າຍດາຍຂາຍຊື້ ຈົນວ່າຄົນນັບຖືໜ້າ. ຍາມເຈົ້າເວົ້າເຈົ້າຈາ ໃຜໆກໍຖືເຊື່ອເດີແມ່ເດີ. ບໍ່ໃຫ້ມີຄົນເບື່ອ ຍາມເຈົ້າເອີ່ຍປາກຕ້ານ ໃຫ້ເຂົາເຈົ້າໃຫ້ເຊື່ອຟັງ. ສາທຸເດີ. ທຸກໃຫ້ຫຼັ່ງໜີ ມີໃຫ້ຫຼັ່ງເຂົ້າ ເງິນໃຫ້ລົ້ນກະເປົາ ທາງລາວເຂົ້າໃຫ້ລົ້ນຄື. ມີລູກກະຢ່າຜານ ມີຫຼານກໍຢ່າດື້ ຍາມເຈົ້າເອີ່ຍປາກເວົ້າ ໃຫ້ເຂົາເຈົ້າດອກເຊື່ອຟັງ. ສາທຸ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເນາະ. ກໍຄືຕອນນີ້ບ່າວສັນຍາໄດ້ເດີນທາງມາຈາກບ້ານແລ້ວພີ່ນ້ອງເນາະ. ເຮົາຊິເດີນທາງໄປເຮືອນອ້າຍແກ້ວ ແລ້ວກໍນ້ອງເບີຍພີ່ນ້ອງເນາະ. ແຕ່ວ່າທາງເຮືອນອ້າຍແກ້ວນີ້ ເຮົາບໍ່ຮູ້ວ່າເຂົາເຈົ້າເຮັດຮອດຂັ້ນໃດແລ້ວເນາະພີ່ນ້ອງ. ກໍຄືບ່າວສັນຍາກັບບ້ານໄປກະ 2 ວັນພີ່ນ້ອງເນາະ. ກໍຄືບ່າວພອນກັບບ່າວນ້ອຍຢູ່ຫັ້ນເນາະ, ແຕ່ຕອນນີ້ເຂົາເຈົ້າກໍກັບບ້ານກັບຊ່ອງແລ້ວພີ່ນ້ອງເອີຍ. ແຕ່ບ່າວສັນຍາກັບບ່າວຫຼ້າກໍເລີ່ມເດີນທາງມາຄືເກົ່າພີ່ນ້ອງເອີຍ. ເຮົາກໍຊິໄປຢ້ຽມຢາມຖາມຂ່າວທາງອ້າຍແກ້ວເພິ່ນພີ່ນ້ອງເອີຍ. ນີ້ມາກັບບ່າວຫຼ້າເນາະ. ເອົາ ສະບາຍດີບ່າວຫຼ້າ. ໂດຍ ສະບາຍດີ. ກັບບ້ານສອງມື້ກໍຄິດຮອດອ້າຍເພິ່ນເນາະບ່າວຫຼ້າ. ແມ່ນ ກະແບບວ່າເຮົາເຄີຍແບບມາຖ່າຍເພິ່ນຄູ່ມື້. ໂດຍ ກະຄິດຮອດເພິ່ນເປັນເລື່ອງປົກກະຕິວ່າ. ແມ່ນ ທາງ FC ກໍຖາມຂ່າວຖາມຄາວເນາະບ່າວຫຼ້າເນາະ. ກໍຄືຖາມຂ່າວຖາມຄາວວ່າ ແມ່ນ ເຫິງປານໃດເດ້ບ່າວສັນຍາ ຈັກຊິໄດ້ຂຶ້ນອີກພີ່ນ້ອງເອີຍ. ກໍຄືຕອນນີ້ເຮົາກໍຊິໄດ້ມຸ່ງໜ້າໄປເຮືອນອ້າຍແກ້ວ ແລະ ເຮືອນນ້ອງເບີຍພີ່ນ້ອງ. ຈັ່ງໃດກໍກ່ອນອື່ນໄປຕິດຕາມນຳກັນພີ່ນ້ອງ ວ່າເຮືອນອ້າຍແກ້ວໄປຮອດຂັ້ນໃດແລ້ວເນາະ. ທາງ FC ກໍເມັ້ນມາຫຼາຍວ່າບ່າວສັນຍາວ່າທາງສຳມະໂນຄົວນ້ອງເບີຍ ໃຫ້ເຂົ້າແຕ່ນ້ອງເບີຍຄົນດຽວໄດ້ບໍ່? ອັນນີ້ເຮົາກໍຊິຖາມທາງນາຍບົງນາຍບ້ານເພິ່ນ ແລ້ວກໍຊິຖາມທາງພີ່ນ້ອງຂອງເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍໄປຮັບຊົມນຳກັນຢູ່ທີ່ເຮືອນອ້າຍແກ້ວ. ໂອເຄພີ່ນ້ອງ. ອ່ະ ພີ່ນ້ອງເອີຍ ກ່ອນເຮົາຊິໄປເຮືອນອ້າຍແກ້ວ ເຮົາກະຊິຊື້ຂອງກິນໄປຝາກເພິ່ນພີ່ນ້ອງເນາະ. ງາມເລີຍເນາະ ກະຫາຍົກມາເນາະຜູ້ສາວເນາະ. ຮ້ອນໆເລີຍ ຮ້ອນໆເລີຍ. ເພິ່ນວ່າປີ້ງເທົ່າໃດນີ້ຫະ? ປີ້ງລະ 10 ປີ້ງລະ 10. ເອົາໃສ່ຖົງໃຫ້ແດ່. ເອົາ ເອົາສອງປີ້ງພີ່ນ້ອງເອີຍ ໃຫ້ນ້ອງເບີຍປີ້ງໜຶ່ງ ໃຫ້ແກ້ວປີ້ງໜຶ່ງ. ເອົາ ມະເຂືອນີ້ຖົງເທົ່າໃດ? ຖົງລະ 10 ເກັບໃໝ່ໆ ຊ້ຳຢູ່ ເກັບໃໝ່ໆອີກ. ເອົາ ແມ່ນ ເອົາຖົງໜຶ່ງພີ່ນ້ອງເອີຍ. ສົດເລີຍຈ້າ. ເຂົ້າໜົມນີ້ກ້ອນແນວໃດ? ກ້ອນລະ 2000 ກ້ອນລະ 2000. ແມ່ນ ເອົາຫ້າກ້ອນ. ໂອເຄ 10000 ພໍໄດ້ໄປຝາກລູກອ້າຍແກ້ວພີ່ນ້ອງເອີຍເນາະ. ແລ້ວກະເອົາອີກ ໃສ່ຖົງອີກຫ້າກ້ອນ ບໍ່ໃສ່ນຳກັນເດີ ຊິໄປຝາກນ້ອງເບີຍ ອ້າຍແກ້ວກັບນ້ອງເບີຍພີ່ນ້ອງ. ພໍດີເປັນ 50000 ເນາະ. ແມ່ນ. 50000. ໂອເຄ ນ້ອງເອີຍ ຊິຊື້ໄປຝາກເພິ່ນນີ້ເນາະ ທັງນ້ອງເບີຍ ແລ້ວກະທັງອ້າຍແກ້ວເພິ່ນ. ບໍ່ຮູ້ວ່າເຮືອນເພິ່ນໄປຮອດຂັ້ນໃດແລ້ວພີ່ນ້ອງເອີຍ. ໂອ້ ຮ້ອນອີ່ຫຼີເນາະ. ຂອບໃຈ ຂອບໃຈເຊັ່ນກັນ. ເອົາ ບາດນີ້ພີ່ນ້ອງເອີຍ ເຮົາກະຊິໄດ້ເດີນທາງໄປຫາຄອບຄົວອ້າຍເພິ່ນເນາະ. ໄປຕິດຕາມນຳກັນເລີຍພີ່ນ້ອງ. ເລີ່ມຊິຮອດແລ້ວ. ສະບາຍດີເອື້ອຍ. ເອົາ ສະບາຍດີ. ໂອ້ ສະບາຍດີ. ກຳລັງຊິເອົາຄລິບລົງ. ໂອ້ ກຳລັງຊິເອົາຄລິບລົງ. ໂດຍ. ໂອ້ ໄວເນາະ ຊ່າງເພິ່ນເນາະ. ໂອ້ ແມ່ນ. ໂອ້ ຕີນຊາວບ່າວສັນຍາຊື້ມາ ກະເພິ່ນມາສົ່ງເປັນທີ່ຮຽບຮ້ອຍແລ້ວ. ກຳລັງມາຮອດດຽວນີ້. ໂອ້ ຝົນບໍ່ໄດ້ຕົກບໍ່ຢູ່ບ້ານ? ຢູ່ບ້ານເອື້ອຍນະບໍ່ຕົກ ແຕ່ຢູ່ເຊໂນ. ປາດໂທ້ ພີ່ນ້ອງເອີຍ ມື້ວານນີ້ ອັນທາງບ້ານບ່າວສັນຍານີ້ ນ້ຳນີ້ຈະລົ້ນໄຮ່ລົ້ນນາເລີຍ. ໂອ້ ບັດມາແຖວນີ້ບໍ່ມີຝົນ ອ້າວ ຫົວແປກແຫຼະ. ບ້ານຂ້ອຍກໍບໍ່ມີ ມີແຕ່ຢູ່ເຊໂນ. ໂດຍ ໂດຍ ໂດຍ. ນ້ອງເບີຍຢູ່ບໍ່ ນ້ອງເບີຍ? ນ້ອງເບີຍ ຍັງເພິ່ນຢູ່ຄົວຍັງ. ຂ້ອຍບໍ່ຈັກ ເພິ່ນຢູ່ຄົວເນາະ. ແມ່ ພີ່ນ້ອງເອີຍ ນ້ອງເບີຍເພິ່ນຢູ່ຄົວ. ໂດຍ ມາໄລ່ຫຼັງກັນມາກັບບ່າວຫຼ້າ. ອ່ະ ພີ່ນ້ອງເອີຍ ເຮົາກໍໄດ້ຂອງຝາກມາໃຫ້ເພິ່ນເນາະ. ໄວອີ່ຫຼີພີ່ນ້ອງເອີຍ. ອ້າວ ຮ້ອງແລ້ວທາງນັ້ນ. ໄວເນາະຊ່າງເນາະ. ປ້າ ມາບັດນີ້ປະກົບເຂົາແຫຼະ. ໄວອີ່ຫຼີພີ່ນ້ອງເອີຍ. ໃສຊ່າງໃຫຍ່ ໄປໃສຊ່າງໃຫຍ່? ຊ່າງໃຫຍ່ໜ້າຈະໄປວຽກ ໄປ ໂອ້ ເມືອບ້ານແລ້ວ ໄປເອົາເຄື່ອງ ໄປເອົາເຄື່ອງເນາະ. ແມ່ນ. ອໍ ໂທ້ ນີ້ຕີນເສົາທີ່ບ່າວສັນຍາສັ່ງ ພີ່ນ້ອງ ກໍມາຮອດມາເຖິງແລ້ວເນາະ. ມີແຕ່ສັ່ງມື ພີ່ນ້ອງເອີຍ ສັ່ງໄວ້ຮຽບຮ້ອຍ. ຕີນເສົາອັນນີ້ກໍຄືອັນ ຕີນເສົາທີ່ບ່າວສັນຍາຊື້ນີ້ກໍຄືເປັນປັດໄຈທາງແມ່ສຳນຽງ ພີ່ນ້ອງເນາະ. ສຳນຽງ ກິ່ງວິສິດເນາະ ກໍຄືທາງອັນປະເທດໄທເຮົາ ພີ່ນ້ອງເອີຍເນາະ. ເພິ່ນຈະຕັ້ງຫຍັງອັນນັ້ນຫັ້ນລູກ. ອ່ະ ຈັກໜ້ອຍຈັ່ງຊິອັບເດດໃຫ້ເພິ່ນໃໝ່ ພີ່ນ້ອງເອີຍ. ອ້າວ ສະບາຍດີ ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ ສະບາຍດີເດີ ນະ ຍັງອາຍ ອາຍ. ໃສ່ເພງ ປິດດູເພງ ປິດດູເພງ. ເອົາ ຍ່າງມາສະບາຍດີດີໆລູກ. ຍ່າງມາສະບາຍດີດີໆ ຍ່າງໄປສະບາຍດີປະ. ໄດ້ຂະໜົມແລ້ວເນາະ. ເອົາ ສະບາຍດີດູ. ສະບາຍດີ. ອໍ ຄິດວ່າລືມແລ້ວຍັງເນາະ. ໃຜແດ່ຊິກິນປີ້ງໄກ່ກັບຂະໜົມນີ້? ຄືວ່າແລ້ວ ດຽວໄດ້ແລ້ວເນາະ. ນ້ອງເບີຍຢູ່ບໍ່ອ້າຍ? ບໍ່ຢູ່. ເອົ້າ ມະເຂືອກັບຂະໜົມນີ້ໃຫ້ອ້າຍ ອັນນີ້ ປີ້ງໄກ່ນີ້ແບ່ງໃຫ້ນ້ອງອາເບີຍປີ້ງໜຶ່ງເດີ. ເຈົ້າເອົາປີ້ງໜຶ່ງ ຂະໜົມອັນນີ້ເອົາໄວ້ໃຫ້ນ້ອງເບີຍ. ນີ້ ໂຕນີ້ເອົາໄວ້ໃຫ້ນ້ອງເບີຍລູກ. ເອົາໄວ້ໃຫ້ນ້ອງເບີຍ ອ້າຍເບີຍ ອ້າຍເບີຍ ລູກ ໃຫ້ອ້າຍເບີຍຖົງໜຶ່ງ ເອົາແບ່ງໄວ້ໃຫ້ເຂົາ. ເພິ່ນຂໍເງິນ 30 ພັນເດ້. ໂອ້ ໄວ້ໃຫ້. ໂດຍ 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 ໂດຍ. ໄວເນາະ. ເອົາ ປິດເພງກ່ອນລູກ ປິດເພງກ່ອນນະ ດຽວ. ໄວເນາະ ເຂົາເຈົ້າເຮັດເຮືອນເນາະ. ມື້ອື່ນວ່າຊິຍົກ. ຮະ? ຍົກຂຶ້ນເດ້ມື້ອື່ນ. ມື້ອື່ນຊິຍົກ. ແມ່ນ ວັນສຸກ ວັນສຸກເດ້. ໂອ້ ວັນສຸກສະໜຸກສະໜານເນາະ. ແມ່ນ. ວັນສຸກຂຶ້ນ 12 ຄ່ຳ. 12 ຄ່ຳບໍ່? 12 ຄ່ຳໄດ້ມື້ອື່ນ. ເອີ ພໍດີແຫຼະຊັ້ນ ພໍດີ. ມື້ນີ້ 11. ແມ່ນ. ຄັນ 13 14 ນີ້ບໍ່ຢາກໃຫ້ຍົກ ມັນເປັນວັນສິນດັບເດ້. ແມ່ນ. ແມ່ນ ພີ່ນ້ອງ. 12 ເພິ່ນວ່າມື້ອື່ນແລ້ວ ເພິ່ນວັນສຸກ ເຂົາວ່າວັນສຸກນີ້ດີ ເຂົາກໍເລີຍ ໂອ້ ເຈົ້າ ໂດຍ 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 ວັນສຸກດີເນາະ ເພິ່ນວ່າເນາະ. ອັນນັ້ນໄດ້ສະ ຕີນເສົາເຂົາມາສົ່ງຈັກໂມງ? ເມື່ອວານນີ້ກໍຈັກໂມງວະ ກະບໍ່ໄດ້ຄ່ຳນະ ເຂົາມາວານ. ໂອ້ ບໍ່ໄດ້ຄ່ຳເນາະ. ຂ້ອຍກໍບໍ່ໄດ້ບອກ. ຕີນເສົາກະມາສົ່ງເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍ ຄືເພິ່ນມາສົ່ງອັນຈັກຄົນອ້າຍ? ສອງຄົນ. ສອງຄົນ. ແມ່ນ ແຕ່ເຂົາເຈົ້າໝົດຍົກເອງ ເຮົາບໍ່ໄດ້ຍົກນຳເຂົາດອກ. ເຮົາບໍ່ໄດ້ຍົກນຳເຂົາເນາະ. ແມ່ນ. ແມ່ນ ພີ່ນ້ອງເອີຍ. ບໍ່ ເປັນຍາມເຂົາຍົກກໍຄືເຮັດເບົາໆເນາະ. ຊ່າງໃຫຍ່ໄປໃສມື້ນີ້? ຈັກເພິ່ນໄປໃສ ບໍ່ໄດ້ມາເນາະ. ບໍ່ມາ ແຕ່ເພິ່ນເມືອບ້ານ ເມືອເອົາຂອງຫຼືຫຍັງນັ້ນແຫຼະ ຈັກຢ່າງ. ໂອ້ ເພິ່ນເມືອກີ້ນີ້. ແມ່ນ ແມ່ນ ກິນເຂົ້າແລ້ວ. ເພິ່ນກິນເຂົ້າແລ້ວ ແລ້ວເພິ່ນກໍເມືອເນາະ. ແມ່ນ ເມືອເອົາເຄື່ອງຂອງນັ້ນແຫຼະ ເຄື່ອງຫຍັງ ເຄື່ອງເພິ່ນນັ້ນແຫຼະ. ເຄື່ອງໄມ້ເຄື່ອງມືເພິ່ນນັ້ນແຫຼະ. ເຄື່ອງໄມ້ເຄື່ອງມືເພິ່ນເນາະ. ໂດຍ. ໂອ້ ຄັກພີ່ນ້ອງເອີຍ ກໍຄືເພິ່ນເມືອເອົາເຄື່ອງໄມ້ເຄື່ອງມື ມື້ອື່ນນີ້ຊິຍົກຂຶ້ນເນາະ. ໂດຍ. ແມ່ນ. ຄືຮູ້ແທ້ນັ່ງກິນ. ໃສ? ນີ້ ອໍ ເພິ່ນບໍ່ປາກແລ້ວເນາະ ບໍ່ໃຫ້ໃຜກິນແລ້ວເນາະ. ແມ່ນ ພີ່ນ້ອງເອີຍ ເພິ່ນບໍ່ຢາກໃຫ້ກິນ. ອັນນັ້ນຜົມເຫັນເມື່ອກີ້ນີ້ ເພິ່ນເຮັດຈະຈະເນາະ ໃສ່ເຂົ້າ. ໂອ້ ເຫັນແລ້ວດີໃຈ ເຫັນເພິ່ນມາ. ຈະໃສ່ໃຜ? ຈະໃສ່ເຈົ້ານັ້ນແຫຼະ ເຫັນເຈົ້າມາເນາະ. ອາຍ ອາຍເລີຍເພິ່ນວ່າ ເພິ່ນຈື່ອີກ. ແມ່ນ ພີ່ນ້ອງເອີຍ ຈົ່ມຫາດິວກໍໄດ້ ອ້າຍສັນຍາຄືບໍ່ເຫັນມາບໍ່ແມ່? ໂອ້ຍ ເພິ່ນເມືອທຸລະວ່າລູກ ດຽວເພິ່ນກໍມາ. ມື້ວານນີ້ ອ້າຍນ້ອຍຊິເມືອແລ້ວບໍ່? ເພິ່ນຖາມ. ຖາມອ້າຍນ້ອຍ ຖາມຄັກແດ່ນັ້ນອີກກໍໄດ້. ແລ້ວກໍບາຍບາຍ ອ້າຍນ້ອຍໂຊກດີເດີ. ມື້ວານນີ້ຝົນຕົກຢູ່ບ້ານແຮງອີ່ຫຼີໃດ. ເອົາຢູ່ພີ້ບໍ່ມີເດ້. ປາດໂທ້ ຄິດວ່າທາງມານີ້ໜ້າຈະຍາກແຮງອີ່ຫຼີ. ມື້ອັນທາງນີ້ບໍ່ຕົກ. ອໍ ທາງນີ້ບໍ່ຕົກເນາະ. ມື້ວານນີ້ກໍບໍ່ໄດ້ຕົກ ມີແຕ່ອື້ໆຊື່ໆ. ອໍ ແຕ່ວ່າມັນ ແຕ່ນ້ຳເຊເຮົາຫຼາຍເດ້ ໃສ່ໝ້ອງບໍ່ໄດ້ເລີຍນ້ຳເຊ. ແຕ່ມັນຕົກມາຈາກບ້ານເຈົ້າເນາະ. ຂຶ້ນໄປທາງສີທະໝວກພຸ້ນ. ມັນຕົກທາງສີທະໝວກ. ແມ່ນ ແລ້ວມັນກໍໄຫຼ ນ້ຳເຊຫຼາຍ ນ້ຳເຊກວ່າຫັດເຮົາຕອນນັ້ນ. ໂອ້ ເຈົ້າໄປເບິ່ງ. ໄປແລ້ວ ຂ້ອຍໃສ່ໝ້ອງບໍ່ໄດ້ເລີຍ ແຕ່ມື້ຊືນນີ້ນ້ຳເຊ ມື້ວານນີ້ກໍຍັງບໍ່ລົງເລີຍ. ຂ້ອຍກໍເລີຍບໍ່ໄດ້ໃສ່ເລີຍໃນເຊ. ບໍ່ໄດ້ໃສ່ເລີຍເນາະ. ແມ່ນ ຂ້ອຍໄປໃສ່ໃນຫ້ວຍ. ຖືກຢູ່ບໍ່ໃນຫ້ວຍ? ຖືກ ປາກົດໄດ້ສອງໂຕ ກໍພໍໄດ້ກິນ ຈັກໝ້ອງຂ້ອຍຈັກອີ່ຫຍັງໄປເຮັດເນາະ ຂາດ. ມັນມີບໍ່ ຫຼືຕະຂາບນ້ຳບໍ່ ຫຼືປາກິນຫຍ້ານີ້ແຫຼະ ເຂົາວ່າ ຖ້ານັ້ນຕະຂາບນ້ຳມັນບໍ່ມີ ອາດຈະເປັນປາໃຫຍ່ແຫຼະ. ອີຫຍັງຕະຂາບນ້ຳ? ຕະປາຄືເດີ. ປາພາ ປາພາ ເຂົາວ່າຕະຂາບນ້ຳເນາະ ຄົນໜຶ່ງກໍເວົ້າ ເຮົາກໍເວົ້າຕາມເຂົາຄືກັນແຫຼະ. ພີ່ນ້ອງເອີຍ ຕະຂາບນ້ຳ. ແມ່ນ ປາພານັ້ນແຫຼະ ປາພາເນາະ. ແມ່ນ ພາສາໄທເອີ້ນວ່າຕະຂາບນ້ຳບໍ່ນະ? ຄືໃຜເວົ້າ ທາງເຂົາບໍ່ພໍແລ້ວບໍ່ ເວົ້ານ້ອຍ ເວົ້ານ້ອຍ ເວົ້ານ້ອຍແລ້ວເວົ້າເນາະ. ຂ້ອຍກໍເວົ້າຕາມເຂົາຄືກັນເລີຍເນາະ. ຕະຂາບນ້ຳ ຕະຂາບນ້ຳກໍແບບປາພາ ປາພາ. ບ່າວສັນຍາບໍ່ຮູ້ຕະຂາບນ້ຳ ພີ່ນ້ອງເອີຍ. ແຕ່ເຂົາວ່າອາດຊິບໍ່ມີດອກທາງເຮົາປາພານະ ຢ້ານແຕ່ເປັນປາໃຫຍ່ ປາກິນຫຍ້າບໍ່. ໄປນຳເວົ້ານ້ອຍ ເຈົ້າຢ່າກົວລາວຕະຫຼອດ. ກໍນ້ຳມັນຂຶ້ນ ມັນໃນຫ້ວຍ ມັນຊິຂຶ້ນມາຈາກເຊ ບັດນີ້ມັນຂາດປ່ອງຈຸດຊ່ຳພີ້ເນາະ. ໂອ້ ໝ້ອງສອງ ໝ້ອງສອງ ກໍມີລະບາດນີ້. ແມ່ນ ຊ່າງອັນນີ້ນັ່ງກິນນອນກິນບໍ່ນີ້ຫະ? ຮະ ບໍ່ດົງ ກິນອີ່ມແລ້ວນອນກິນດຽວນີ້. ເບິ່ງຕີນເພິ່ນນີ້ເປັນນ້ຳນອງ ອອກບໍ່ໄດ້ ໄຫ້. ແມ່ນ ເພິ່ນໄປຢຽບນ້ຳເດ້ນີ້. ຈັກໄປຢຽບອີ່ຫຍັງ. ມື້ວານນີ້ທາງບ່າວພອນກະໂທມາຫາ ໂດຍ ໂທມາຫາວ່າບ່າວສັນຍາເຂົາເຈົ້າມາສົ່ງຕີນເສົາແລ້ວວ່າ. ໂດຍ ແມ່ນ ເຮົາກໍເລີຍ ກໍປະມານນັ້ນ ຈັກໂມງບໍ່? ແມ່ນ ເຮົາກໍເລີຍໂອນເງິນໃຫ້ບ່າວພອນ ພີ່ນ້ອງເອີຍ. ກໍຄືເງິນອັນຊື້ຕີນເສົານີ້ເປັນເງິນອັນນັ້ນເດີອ້າຍເດີ. ໂດຍ ແມ່ສຳນຽງ ແມ່ສຳນຽງ ແມ່ສຳນຽງທີ່ຊື້ພັດລົມໃຫ້ເຈົ້າຫັ້ນ. ໂດຍ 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 ແມ່ສຳນຽງ ກິ່ງວິສິດນີ້ແຫຼະ. ໂດຍ ແມ່ສຳນຽງກໍພໍແລ້ວ. ແມ່ນ ແມ່ນ ເພາະວ່າຢາກໃຫ້ຮູ້ທັງນາມສະກຸນເພິ່ນ. ໂດຍ ເພາະວ່າເປັນຂອງເພິ່ນຫັ້ນນະ. ໂດຍ ແມ່ສຳນຽງມັນກໍຈະຫຼາຍແມ່ນບໍ່? ແມ່ນ ອັນນີ້ຢາກໃຫ້ຮູ້ວ່າ ກິ່ງວິສິດກະ ກິ່ງວິສິດ ແມ່ນ ຄົນໄທອັນ ເຂົາເຈົ້ານາມສະກຸນບໍ່ຄືກັນໄດ໋ກັບທາງເຮົາໄດ໋ ທາງເຮົານີ້ຢາກຄ້າຍຄືກັນ. ໂດຍ ແຕ່ວ່າທາງໄທນີ້ເຂົາເຈົ້າຈະໃສ່ນາມສະກຸນໃຜນາມສະກຸນມັນໄດ໋. ໂດຍ ແມ່ນ ແມ່ນ ທາງເຮົານີ້ເພາະວ່າມັນຊິລວມເນາະ ມັນຊິໃສ່ນຳກັນ ນຳກັນ ບາງທີກໍໝົດບ້ານໝົດເມືອງກໍວົງພະຈັນໝົດ ບາງທີກໍ ແມ່ນ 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 ອ້າຍນີ້ ທາງບ້ານຂ້ອຍ ຢູ່ໄທ ຄັນນາມສະກຸນຢາກຄືກັນນີ້ ເຂົາເຈົ້າຖາມເລີຍໄດ໋ ລູກຫຼານມາແຕ່ໃສ ເຂົາເຈົ້າວ່າ ຄັນບໍ່ແມ່ນນີ້ ຈັ່ງຈັບກັນໄດ້ເດ້ ເຂົາເຈົ້າວ່າ. ທາງບ້ານຂ້ອຍນີ້ໝົດໝູ່ບ້ານນີ້ໃສ່ ສາມາດເທື່ອ ນາມສະກຸນດຽວກັນເດ້. ນາມສະກຸນ ວົງ ແນວໃດກໍເຂົາເອີ້ນ ຈັກແລ້ວ ເຂົາຊິໃສ່ເບິດທັງໝູ່ບ້ານເລີຍເດ້. ຄັນໄປກຸງເທບແມ່ເຂົາຖາມກໍມີແຕ່ອັນດຽວເບິດ. ໂດຍ ໂດຍ ພີ່ນ້ອງເອີຍ ກໍຄືມື້ນີ້ກໍເຮົາກໍຊິມາອັນ ແຈ້ງຂ່າວບອກເນາະ ກໍຄືເງິນທາງແມ່ຢູ່ປະເທດໄທ. ໂດຍ ກໍຄືເພິ່ນຊື້ຕີນເສົາ ແລ້ວກໍຊື້ພັດລົມໃຫ້ອ້າຍແກ້ວເນາະ. ໂດຍ ກໍຄືຈຳນວນເງິນກະທາງແມ່ເພິ່ນກະ ເຮົາກະຊິເບິ່ງເງິນກ່ອນວ່າຍັງເທົ່າໃດເນາະ. ໂດຍ ອ້າວ ພີ່ນ້ອງເອີຍ ເຮົາຊິໃຫ້ເບິ່ງກ່ອນເນາະ. ເດ້ ໜ້າຈະດັບເລະນີ້. ກໍຄືເງິນແມ່ສຳນຽງ ບ່າວສັນຍາກໍຈົດໄວ້ເປັນຕົວໜັງສື ພີ່ນ້ອງເອີຍເນາະ. ໂດຍ ເພື່ອຢ້ານຫຼົງລືມເນາະ ວ່າເປັນເງິນໃຜເງິນໃຜເນາະ. ໂດຍ ແມ່ສຳນຽງ ກິ່ງວິສິດ ພີ່ນ້ອງເນາະ ກໍຄືອັນເງິນເພິ່ນຝາກມາຫັ້ນ ອັນ 4000 ບາດ. ໂດຍ 4000 ບາດ ກໍຄືເພິ່ນໂອນມາຫັ້ນ 5000 ບາດ. 5000 ບາດ ເພິ່ນກໍໃຫ້ບ່າວສັນຍາ 1000 ບາດ ພີ່ນ້ອງເອີຍ. ແລະກໍຄືອັນທີ່ເຫຼືອກະມາອັນຊື້ຂອງໃຫ້ອ້າຍ. ໂດຍ ກໍຄືເງິນຈຳນວນທັງໝົດກະ 4000 ບາດ ເຮົາໄປແລກເປັນເງິນກີບ ກະຕອນນີ້ເງິນຍັງເນາະພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ບໍ່ຈັບເປັດລູກ ຢ່າຈັບລູກ ກໍຄືເງິນທັງໝົດນີ້ຍັງລ້ານຫ້າ ພີ່ນ້ອງເນາະ. ໂດຍ ຍັງລ້ານຫ້າ ແມ່ສຳນຽງ ກິ່ງວິສິດ ຍັງລ້ານຫ້າ ເພາະວ່າເງິນຫັ້ນລ້ານຫ້ານີ້ເຮົາໂອນໃຫ້ບ່າວພອນເດ້ ເມື່ອວານນີ້ 600,000 ມາຊື້ຕີນເສົາ. ໂດຍ ຊື້ຕີນເສົາ ຊັ້ນເງິນກໍຊິຍັງ 2 ລ້ານປາຍອ້າຍ. ໂດຍ ແຕ່ເຮົາຢາກອັນ ທາງອີ່ແມ່ເພິ່ນວ່າ ທາງແມ່ເພິ່ນວ່າໃຫ້ຖາມອັນບ່າວສັນຍາເລີຍວ່າຢາກຊື້ຫຍັງໃຫ້ອ້າຍແກ້ວກໍແລ້ວແຕ່ບ່າວສັນຍາ. ໂດຍ ແຕ່ວ່າເຮົາຍັງບໍ່ທັນໄດ້ບອກແມ່ເພິ່ນພີ່ນ້ອງ ກໍຄືເງິນສົມທົບຫ້ອງນ້ຳມາ ດຽວນີ້ຈຳນວນເງິນມີຢູ່ອັນ 6000. ໂດຍ 6000 ແລ້ວໄດ໋ດຽວນີ້. ໂດຍ ແຕ່ວ່າບ່າວສັນຍາຍັງບໍ່ແຈ້ງການຕື່ມວ່າມີໃຜແດ່ອັນມາອັນສົມທົບ ໂດຍ ເງິນຈຳນວນນັ້ນ ເພາະວ່າບ່າວສັນຍາຊິແຈ້ງໃນຄລິບໜ້າພີ່ນ້ອງເນາະ. ອັນນີ້ ໂດຍ ສຳລັບເງິນແມ່ສຳນຽງ ເຮົາກະຊິແຈ້ງທາງ FC ໃຫ້ຮູ້ນຳກັນເນາະ. ໂດຍ ເບິ່ງ ບ່າວສັນຍາຊິນັບເບິ່ງກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ນີ້ມັນກະຊິຖືກຢູ່ອັນພັນປາຍ ຄັນ 13 ນີ້ກະຊິຖືກເງິນເຫຼືອຢູ່ໃນນີ້ນີ້ ເພາະວ່າ 2000 ນີ້ມັນຖືກຢູ່ພັນໜຶ່ງ 640,000. ໂດຍ 2000 ກະ 2,880,000. ໂດຍ 2,280,000 480,000 ເນາະ. ໂດຍ ຫົກບວກຫົກ 12 2,280,000 ພີ່ນ້ອງເອີຍ. ເອົາ ຈັບດີໆ ຈັບດີໆ 40,000 ແຕ່ທາງເຮົາອັນຊິມອບໃຫ້ອ້າຍແກ້ວນີ້ ມີເງິນໃຊ້ຢູ່ບໍ່? ຖາມຕົງໆເລີຍ. ບໍ່ມີເດ້. ອໍ ບໍ່ມີຮອດເງິນຊິຊື້ໃຫ້ຊ້າງກິນ. ແມ່ນ. ເອົາ ຈັບກ້ອງໃຫ້ເຫັນດີໆ. ຕອນໄອ້ປັດກິນແລ້ວ. ບໍ່ ບໍ່ເປັນຫຍັງ. ຊ້າງເຂົາກິນນຳເຮົາສາມຄາບ. ຊ້າງກິນນຳເຮົາສາມຄາບ. ແມ່ນ. ສະແດງວ່າຕອນສ້າງ ຈ້າງຊ່າງນີ້ໃຫ້ເພິ່ນກິນນຳເຮົາ. ແມ່ນ. ແມ່ນ. ອໍ ເວົ້າກັນກັບເພິ່ນແນວນີ້ເນາະ. ໂດຍ. ກໍຄືທາງບ່າວຫຼ້າ ອັນນີ້ກໍຄືເງິນຈຳນວນນີ້ເນາະ. ໂດຍ. ຄັນວ່າເງິນຊື້ກິນທັງຊ້າງ ຊ້າງກິນນຳເຮົານີ້ ໃຫ້ເວົ້າແບບຊີ້ເດີ. ໂດຍ. ກໍຄືໃຫ້ຖາມທາງບ່າວຫຼ້າເພິ່ນ. ໂດຍ. ກໍຕ້ອງເອົາເງິນທາງບ່າວຫຼ້າເພິ່ນ ໂດຍ ໄປຊື້ໃຫ້ຊ້າງກິນ. ໂດຍ. ແຕ່ວ່າເງິນຈຳນວນນີ້ເຮົາກໍຊິຫັກໄວ້ອັນ 1000 ບາດພີ່ນ້ອງເນາະ. ແມ່ນໆ ໂອເຄ. ເພາະວ່າທາງອັນແມ່ສຳນຽງເພິ່ນວ່າແລ້ວແຕ່ບ່າວສັນຍາຊິເຮັດ ກໍຄືເຮົາຫັກ 1000 ບາດ ເຮົາກໍຈະບໍ່ໄດ້ເອົາເດີແມ່ເດີ. ໂດຍ. ເຮົາຊິຫັກໄວ້ເຮັດຫ້ອງນ້ຳ. ໂດຍ. ເພາະວ່າຄັນວ່າອັນເງິນຕອນນີ້ຫັ້ນມີຢູ່ 6000 ບາດນຳບ່າວສັນຍາ ແຕ່ເຮົາຫັກເອົາ 1000 ບາດນີ້ກໍຈະເປັນອັນ 7000 7000 ບາດ. ແຕ່ວ່າເຮົາກໍຍັງບໍ່ໄດ້ເຮັດຫ້ອງນ້ຳເທື່ອພີ່ນ້ອງ. ໂດຍ. ເຮົາກໍຊິໃຫ້ ຊິລໍສົມທົບທຶນເລີຍໆ ຈົນກວ່າອັນບ່າວສັນຍາໄລ່ເບິ່ງວ່າພໍຫ້ອງນ້ຳ ເຮົາຈັ່ງຊິເຮັດບາດດຽວໃຫ້ມັນສຳເລັດເສັດສິ້ນເລີຍ. ໂດຍ. ແບບນັ້ນ. ໂດຍ ໂດຍ. ແຕ່ວ່າເຮົາຊິຫັກໄວ້ກ່ອນພີ່ນ້ອງເອີຍ 1000 ບາດ ທີ່ເຫຼືອເຮົາຊິໃຫ້ເອື້ອຍເພິ່ນ 600,000. ເຮົາຊິມອບໃຫ້ອ້າຍເພິ່ນ 100,000 200,000 300,000 400,000 500,000 600,000 700,000 800,000 ອັນນີ້ຄືເງິນແມ່ສຳນຽງເດີ ອ້າຍເດີ. ໂດຍ ໂດຍ. ກໍຄືພັນໜຶ່ງນີ້ເຮົາຊິແຈ້ງທາງແມ່ເພິ່ນຕື່ມ. ໂດຍ. ວ່າເງິນຈຳນວນໜຶ່ງເຮົາຫັກອັນໄວ້ເຮັດຫ້ອງນ້ຳ. ໂດຍ. ແຕ່ເງິນໃຜແດ່ອັນ 6-7,000 ນີ້ນຳບ່າວສັນຍາ ບ່າວສັນຍາຊິແຈ້ງໃໝ່ທາງຄລິບໜ້າພີ່ນ້ອງເອີຍ. ແຕ່ວ່າຄລິບນີ້ເຮົາກໍຊິບອກແຕ່ທາງເງິນແມ່ສຳນຽງກັບມາຢາມອ້າຍນີ້ແຫຼະ. ໂດຍ. ພີ່ນ້ອງເອີຍ ຄືເງິນຈຳນວນນີ້ເພິ່ນຝາກມາຕອນນັ້ນ ເພິ່ນບອກວ່າໃຫ້ບ່າວສັນຍານີ້ຊື້ລົດຖີບໃຫ້ອ້າຍແກ້ວ. ໂດຍ. ແລ້ວກະຊື້ເຂົ້າສານໃຫ້ອ້າຍແກ້ວ. ໂດຍ. ແຕ່ວ່າເຂົ້າສານຍັງບໍ່ຕອນນີ້? ຍັງ. ຍັງເນາະ. ໂດຍ. ແຕ່ບ່າວພອນລາວຊິຊື້ມາ ລາວມາແດ່ ລາວວ່າ. ບ່າວພອນມາເພິ່ນກໍຊິຊື້ມາອີກເນາະ. ໂດຍ. ພີ່ນ້ອງ ກໍຄືເງິນອັນຈຳນວນ 800,000 ກີບນີ້ ເຮົາກໍຊິມອບໃຫ້ເອື້ອຍວັນກັບອ້າຍແກ້ວ ພໍໄດ້ຊື້ຂອງຄົບຂອງກິນ ຫຼືວ່າ ໂດຍ ເອົາໄວ້ຈ່າຍຫັ້ນຈ່າຍນີ້ຫັ້ນນະ. ໂດຍ. ເພາະວ່າທາງເພິ່ນກໍບໍ່ມີຈັກກີບພີ່ນ້ອງເອີຍ. ໂດຍ. ກໍວ່າແມ່ນ. ກ່ອນອື່ນເຮົາຊິມອບໃຫ້ເພິ່ນພີ່ນ້ອງເນາະ. ເອົາອ້າຍ ເອົາເອື້ອຍ ເອົາ ໂອ້ ກິນນົມບໍ່ນະ? ໂອ້ ເອົາ ຈັບ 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 ໃຫ້ເພິ່ນຮູ້ນຳກັນພີ່ນ້ອງ. ນັບເບິ່ງດູ ຄົບບໍ່ 800,000? ຈັກໜ້ອຍເພິ່ນວ່າບໍ່ຄົບອີກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. 800,000. 800,000 ຄົບເປັນທີ່ຮຽບຮ້ອຍເນາະອ້າຍເນາະ. ໂດຍ. ແມ່ນ. ເອົ້າ ຈັ່ງໃດກໍອວຍໄຊໃຫ້ພອນໃຫ້ເພິ່ນດູ. ອັນນີ້ ນົບມືລູກ ນົບມື. ນົບມືກ່ອນລູກ ນົບມື ນົບມື ມາ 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 ນົບມື. ເອົາ ນັ່ງດີໆລູກເນາະ. ອັນແມ່ສຳນຽງ ກິ່ງວິສິດ ພີ່ນ້ອງເອີຍ. ແມ່ສຳນຽງ ກິ່ງວິສິດເນາະ. ກິ່ງວິສິດ. ກິ່ງ ກິ່ງວິສິດ. ແມ່ນ. ອ້າວ ແມ່ ແມ່ສຳນຽງ ແມ່ສຳນຽງ ຂອບອົກຂອບໃຈເດີ ທີ່ຊ່ວຍເຫຼືອຊື້ຕີນເສົາມາໃຫ້. ໂດຍ. ໂດຍ. ຊື້ຕີນເສົາ ແລ້ວກໍຊື້ພັດລົມ. ຊື້ພັດລົມ ສະໜັບສະໜູນທາງຄອບຄົວອ້າຍແກ້ວ ໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ແມ່ສຳນຽງ ກິ່ງວິສິດ. ໂດຍ. ພີ່ນ້ອງເອີຍ ທາງເພິ່ນກໍອວຍພອນບໍ່ເກັ່ງປານໃດ. ເອົາ ເຮົາຊິອວຍພອນໃຫ້ແມ່ເພິ່ນອີກເທື່ອໜຶ່ງ. ເດີ ນົບເດີ. ນົບ ນົບລູກ ນົບ. ເອົານົບລູກ ນົບ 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 ນົບ. ຂອບບຸນຂອບຄຸນແມ່ສຳນຽງ ກິ່ງວິສິດ ທີ່ສະໜັບສະໜູນໃຫ້ລູກໃຫ້ຫຼານເດີ ຊື້ພັດລົມໃຫ້ ແລ້ວກໍຊື້ຕີນເສົາໃຫ້. ໂອ້ ຢາກເຮັດຫຍັງລະ? ຢາກກິນນົມ. ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ທັງຄອບຄົວອີ່ແມ່ກະໃຫ້ຢູ່ດີມີແຮງເດີ ເບິດທຸກຜູ້ທຸກຄົນ. ສາທຸ. ເອົານົບ ອ້າຍເຮົາຊິອວຍພອນໃຫ້ແມ່ເພິ່ນ. ໄດ້ຊິນົບບັດນີ້ ອັນນີ້ ບໍ່ ໃຫ້ເພິ່ນກິນໂລດ. ເຮົາຊິອວຍພອນໃຫ້ແມ່ເພິ່ນ. ສາທຸເດີ ເພາະວ່າແມ່ເພິ່ນອັນຈະຄ້າຂາຍແບບວ່າຜົນລະໄມ້ນີ້ ໝາກໄມ້ ເພິ່ນວ່າເພິ່ນໄປຫາຂາຍເນາະ. ໂດຍ ເຮົາກະຊິອວຍພອນແມ່ເພິ່ນ ພີ່ນ້ອງ ຢ່າເວົ້າເດີ ຊິອ່ານຢ່າລືມ. ເອົາຄືເບິ່ງເປັດນະລະ ເປັດນ້ອຍນະ ເປັດນ້ອຍເຮົາຄືໃຫຍ່ໄວແທ້ ອີລິງເອີເລີຢູ່. ບາດນີ້ເຮົາກະຊິອວຍໄຊໃຫ້ພອນໃຫ້ແມ່ເພິ່ນ ພີ່ນ້ອງເອີຍ. ສາທຸເດີ ເຈົ້າຜູ້ທຳການຄ້າ ຫາກຳໄລໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍໃຊ້ກຳໄລນັ້ນໃຫ້ຮັ່ງມີ. ຍາມເຈົ້າຄ້າອັນນັ້ນ ຫຼື ເຈົ້າຄ້າອັນນີ້ ໃຫ້ລວຍມາກດອກເຫຼືອຫຼາຍ ເງິນໃຫ້ໄດ້ເຫຼືອຟອງ ຄຳໃຫ້ໄດ້ເຫຼືອພາຍ ງ່າຍດາຍຂາຍຊື້ ຈົນວ່າຄົນນັບຖືໜ້າ ຍາມເຈົ້າເວົ້າເຈົ້າຈາ ໃຜໆກໍຖືເຊື່ອເດີແມ່ເດີ. ບໍ່ໃຫ້ມີຄົນເບື່ອ ຍາມເຈົ້າເອີ່ຍປາກຕ້ານ ໃຫ້ເຂົາເຈົ້າໃຫ້ເຊື່ອຟັງ. ສາທຸເດີ. ທຸກໃຫ້ຫຼັ່ງໜີ ມີໃຫ້ຫຼັ່ງເຂົ້າ ເງິນໃຫ້ລົ້ນກະເປົາ ທາງລາວເຂົ້າໃຫ້ລົ້ນຄື ມີລູກກະຢ່າຜານ ມີຫຼານກໍຢ່າດື້ ຍາມເຈົ້າເອີ່ຍປາກເວົ້າ ໃຫ້ເຂົາເຈົ້າດອກເຊື່ອຟັງ. ສາທຸ. ເອົາ ພີ່ນ້ອງເອີຍ ເຮົາກະມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນ.